ທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ຢູ່ກັບຂ້ອຍຄຳສີ ແລ້ວກໍຊ່ອງ ອາຄາຍາມີ ຊ່ອງອາຄາຍາມີເນາະ. ຢ່າລືມເຂົ້າໄປກົດຕິດຕາມໃຫ້ເພິ່ນແດ່ເນາະ ເປັນກຳລັງໃຈໃຫ້. ມື້ນີ້ເຮົາມາເຮັດຫຍັງວະ? ມານອນຖຽງນາ ມານາ ມານາ ເອົາມາເກັບຜັກ ຜັກນອກກັບຜັກໜຶ້ງນະ ແຕ່ວ່າພັກຜ່ອນຢູ່ຕອນນີ້ເນາະ ເຮົາຊິມາແຕ່ງກິນ. ນີ້ ເມນູທີ່ເຮົາເອົາມານະ ມັນນອນ ໂຕຮອກ ມັນນອນຢູ່ອັນຕູ້ເຢັນມາໄດ້ 2 ມື້. ຄືທີ່ຈິງນີ້ຄລິບໂຕນີ້ເນາະ ເຮົາເຄີຍຖ່າຍຄລິບແລ້ວ ແຕ່ວ່າເວລາຖ່າຍມາແລ້ວກໍແບບມັນມີຂໍ້ຜິດພາດ ແລ້ວກໍໄປລົບຖິ້ມນະ. ດຽວຊິເອົາຂຶ້ນໜ້າຈໍໄວ້ຕອນເຮົາໄປເຮັດ ໄປໃສ່ກັບດັກເນາະ ຕາມນີ້ເນາະ. ນີ້ ແລ້ວກໍວິດີໂອມັນບໍ່ສົມບູນ ກໍເລີຍວ່າເຮົາບໍ່ໄດ້ລົງເນາະ. ເຮົາໄດ້ມື້ນັ້ນສອງໂຕ ລົບຖິ້ມໝົດ ລືມ. ທຸກຄົນ ໂອເຄ ຕອນນີ້ເຮົາກໍ່ໄຟ ແລ້ວກໍຊິຍ່າງກະຮອກສູ່ສາວຄູກິນ. ສາວຄູປົກກະຕິບໍ່ກິນບໍ່? ແຕ່ມື້ນີ້ຊິບັງຄັບໃຫ້ກິນ. ໄປດັງໄຟກັນ. ຊີວິດຂອງເຮົາໃນສ່ວນໜຶ່ງນີ້ ເຮົາຈະຢູ່ກັບປ່າ ຢູ່ກັບປ່າ ຢູ່ກັບປ່າ ເກືອບວ່າທຸກວັນ ທຸກວັນ ທຸກວັນ ພີ່ນ້ອງເອີຍ. ກາຍເປັນວົງຈອນຊີວິດໄປແລ້ວ. ລະດູນີ້ກໍເປັນລະດູທີ່ຕີເຂົ້າຕີນ້ຳແລ້ວ ແລ້ວກໍຕາມທົ່ງນາແບບນີ້ ຊາວບ້ານເຂົາຈະເອົາຜັກທຽມຜັກຫອມຫຍັງມາປູກເນາະ ເອົາເຟືອງ ຫຼືວ່າເອົາຟາງຫັ້ນປົກ ແລ້ວກໍມາປູກຜັກທຽມມາຫຍັງ. ເອົາໄດ້ແລ້ວ ເອົາໄດ້ແລ້ວ ເກັ່ງແທ້ວະ ເກັ່ງແທ້ວະມື້ນີ້ ທຽບ. ອັນນີ້ກໍ່ໄຟຍ່າງກະຮອກກິນທຸກຄົນ. ຄືເຄີຍພາສາວຄູໄປນອນປ່າຕອນເດືອນໃດວະ 4 ເດືອນທີ່ແລ້ວເນາະ ແຕ່ວ່າເພິ່ນບໍ່ກິນ ແຕ່ວ່າມື້ນີ້ເຮົາຊິຍ່າງສູ່ກິນ. ຕອນນັ້ນນີ້ເຮົາແກງໃສ່ອັນຝັ່ງໄມ້ໄຜ່ເອົານີ້ ເຂົາເອີ້ນວ່າບໍ່ແຊບ. ເອົາລູກເສີຍເນາະ ສີມືເລີຍເນາະ. ນີ້ຄືວິທີຖອນຂົນກະຮອກເນາະ ບໍ່ຕ້ອງຕົ້ມນ້ຳຮ້ອນແມ່ນຫຍັງແຫຼະທຸກຄົນ ເຜົາແບບນີ້ແຫຼະ ເຜົາດຳໆແບບນີ້ ແລ້ວກໍຄ່ອຍຂູດ ຂູດ ຂູດເອົາ ສະບາຍ. ໜ້າໜາວແບບນີ້ມັນກະ ໂຕຮອກນີ້ມັນຈະມີໄຂມັນຫຼາຍ ເຂົ້າໜ້າໜາວເນາະ ມັນຈະຕຸ້ຍ ເວົ້າງ່າຍໆຊະ. ມານອນຢູ່ຕູ້ເຢັນໄດ້ 2-3 ມື້ແລ້ວຄ່ອນຂ້າງແຂງ. ໄຂມັນເຍອະ ນີ້ ຊິກັບມື້ໃດ? ຮະ? ມື້ອື່ນກັບອີກ. ມັນສັ່ນ ຈັກພັກບໍ່? ໂອ້ ໃຜຊິບໍ່ພັກ ພັກໝົດແຫຼະ. ໂອ້ຍ ແດດມັນສ່ອງເຂົ້າມາທຸກຄົນ. ເອົານີ້ ໂອ້ຍ ຢ່າງນີ້ທຸກຄົນ ຕອນນີ້ເຮົາຊິເອົາກະຮອກທີ່ເຮົາເຜົາແລ້ວໄປທຳຄວາມສະອາດ ແລ້ວກໍໄປຍ່າງເລີຍທຸກຄົນ. ນີ້ ບັນຍາກາດຍາມແລງຢູ່ທົ່ງໄຮ່ທົ່ງນາ ພີ່ນ້ອງເອີຍ. ໂອ້ ສີມືຂອງ ฉัນໄວ້ໃຈໄດ້ ໄຂມັນເຍອະແຍະ. ນີ້ເມນູປີ້ງຍ່າງຮອກກະຮອກ ຢູ່ນາ ທົ່ງໄຮ່ທົ່ງນາພີ່ນ້ອງ. ຕ້ອນຮັບສາວຄູ ສາວຄູມາໄດ້ຈັກມື້ແລ້ວ? ຫຼາຍມື້ແລ້ວ ຫຼາຍມື້ແລ້ວ ບໍ່ 5 ມື້ 3 ມື້ ມາວັນ ໂອ້ຍ ບໍ່ດື້ ມາ ເຊັດ ເຊັດ ຂໍເຊັດນ້ຳຕາ ອັນນີ້ຂອງແທ້ ຂອງແທ້ໝົດແລ້ວກໍ ຈະມີການຫວງເສື້ອອີກ. ນີ້ທຸກຄົນ ຕອນນີ້ກໍທຳການຜ່າຕັດເປັນທີ່ຮຽບຮ້ອຍ ແລ້ວກໍທາເກືອແປ້ງນົວໃສ່ແບບນີ້ ກໍໄປຍ່າງເລີຍທຸກຄົນ. ຢ່າງທີ່ບອກໄປເມື່ອກີ້ເນາະ ໜ້າໜາວແບບນີ້ມັນຈະມີໄຂມັນຫຼາຍ ແລ້ວກະມັນຈະມີນ້ຳມັນອອກໃນຕົວມັນເອງ. ເອົາໝາກເຜັດ. ຜັດດິບບໍ່ໃສ່ ເອົາໝາກເຜັດບໍ່ໃສ່ແລ້ວ ບໍ່ໃສ່ ດຽວຄ່ອຍຈ້ຳ ເຮັດແຈ່ວຈ້ຳ. ໃສ່ກໍໃສ່ບໍ່ໄດ້ ບໍ່ໄດ້ໃສ່. ນີ້ ດຽວລອງຊີມເບິ່ງນະສອງຄູ່ເດີ. ຊິລອງຊີມເບິ່ງ ສີມືສັນ. ຖ້າແຊບເລີຍກິນ. ແຊບແນ່ນອນຄັບ ບໍ່ແຊບຊິໄປໃສໃສ. ເອົາອັນນັ້ນບໍ່ໃສ່ ອັນນັ້ນ ສີມືເຈົ້າປ່າ ເກືອເທື່ອນີ້ ສີມືເຈົ້າປ່າ. ທານຫຍັງ ອັນນັ້ນ ເຮົາມີ ຮະ ສີມືເຈົ້າປ່າ ຄົນຢ່າງສັນ. ໄປ ລ້າງ ສະກຸບ ຈັບ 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 ລ້າງມື. ອ່ານບໍ່ອອກເລີຍ. ໄມ່ເປັນໄລ. ເຮົາຈະປະໄວ້ປະມານ 30 ນາທີ ຫຼືວ່າຊົ່ວໂມງໜຶ່ງ ແລ້ວແຕ່ເນາະ ແລ້ວກໍເຮົາຈຶ່ງມາເອົາອອກມາກິນ. ບໍ່ໄດ້ກິນຍ່າງກະຮອກນານແລ້ວພີ່ນ້ອງເອີຍ. ນີ້ ຢູ່ໄຮ່ຢູ່ນາຄືເກົ່າ. ໂອ້ຍ ຄຳສັບ. ນີ້ ຕອນນີ້ສາວຄູກຳລັງເຮັດຫຍັງ ສາວຄູ? ຮະ? ເຮັດແຈ່ວ. ເຮັດແຈ່ວ ເຮັດແຈ່ວຄືເຮັດແບບນັ້ນ? ເຮົາກໍບໍ່ມີຫຍັງ. ອໍ ໃສ່ຖົງຢາງແລ້ວກໍບີບໆເລີຍແມ່ນບໍ່? ແມ່ນແຫຼະ ເອົາແບບງ່າຍໆ. ສີມື ໄດ້ມາແຕ່ໃສວະວິຊານີ້? ໂອ້ ຮຽນມາແຕ່ພຸ້ນແຫຼະ. ນີ້ບັນຍາກາດຍາມແລງປະມານນີ້ທຸກຄົນ ແລ້ວກໍຕອນແລງໆແບບນີ້ຈະມີເດັກນ້ອຍມາໃສ່ກັບດັກໜູກັບດັກກະຮອກແມ່ນຫຍັງທຸກຄົນນີ້. ເຮົາຊິໄປເບິ່ງເດັກນ້ອຍພ້ອມເນາະ. ນີ້ແຫຼະ ເຮົາມາຫາເກັບຜັກນອກ ຜັກແມ່ນຫຍັງ ຜັກໜຶ້ງແມ່ນຫຍັງນີ້. ນີ້ບັນຍາກາດຍາມແລງ ຕາເວັນກຳລັງຈະຕົກດິນ. ນີ້ ຫຼັງຈາກທີ່ເລີກຮຽນເນາະ ເລີກຮຽນປະມານ 4 ໂມງແລງຢູ່ນີ້ກະ ເດັກນ້ອຍກໍໄປຫາຢູ່ຫາກິນ ຊ່ວຍພໍ່ແມ່ແບບນີ້ແຫຼະເນາະ ແບ່ງເບົາພາລະ. ນີ້ ຫຼາຍກຸ່ມເຕີບ ອີກກຸ່ມໜຶ່ງ ອີກກຸ່ມໜຶ່ງ ຫຼາຍໆກຸ່ມເນາະ ເດັກນ້ອຍເຂົາໄປໃສ່ກັບດັກ. ຮູ້ເຈົ້າມາຢາປາເລ ອາຈິຄືຮູ້ຈັກປາເລ ອາຍາ ຮູ້ເຈົ້າມາຢາປາເລ ຮູ້ເຈົ້າບໍ່ໄປອາ. ນາງຜູ້ຢາປາເລ. ຖາມເດັກນ້ອຍວ່າມັນກໍລະນີຖືກນີ້ ໜູຫວາຍບໍ່ ຕູນໜູທົ່ວໄປບໍ່ ຫຼືວ່າກະຮອກເນາະ. ເດັກນ້ອຍບອກວ່າ ກະຮອກນີ້ມັກຈະຖືກຊ່ວງຕອນແລງໆ ປະມານ 3-4 ໂມງແລງແບບນີ້ນະ. ອາ ຢາກໄດ້ພີ່ ຜູ້ຈັບ ຜູ້ຈັບໄດ້ພີ່ອະ. ອັນນີ້ພາສາທີ່ກຳລັງຄຸຍກັນຢູ່ເປັນພາສາອາຂ່າເດີທຸກຄົນ. ນີ້ທຸກຄົນ ຫຼັງຈາກທີ່ເຮົາໃຊ້ເວລາໄປປະມານຈັກນາທີ ສາວຄູ? ປະມານ 30 ນາທີ ກໍຕອນນີ້ສຸກແລ້ວທຸກຄົນ. ກາຍຊົ່ວໂມງ. ນີ້ ເຫັນບໍ່? ດຽວຊິອິນເສີດໃຫ້ເບິ່ງເນາະ ເນື້ອໜັງຂອງມັນນຸ້ມໆ ແລ້ວກໍມີນ້ຳມັນຍ້ອຍ ຈ໊ະ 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 ສຸດຍອດເລີຍ. ອາຫານບ້ານໆຂອງເຮົາເນາະ ທ່າມກາງບັນຍາກາດຍາມແລງ ໃກ້ໆຕາເວັນຈະຕົກດິນ ແລ້ວກໍຢູ່ຖຽງນາເນາະ. ຕົກແລ້ວ. ມັນເໝາະກັບການໄປກາງເຕັນນອນຢູ່ອັນນາ. ດຽວໄປເນາະ ມື້ໃດໄປ? ມື້ອື່ນເນາະ. ມື້ອື່ນຄ່ອຍໄປ. ໄປກາງເຕັນນອນຢູ່ປ່າ ບໍ່ຮູ້ວ່າມື້ໃດ ແຕ່ວ່າຕ້ອງມີຄລິບໜຶ່ງແຫຼະທຸກຄົນ. ບໍ່ແມ່ນນອນຢູ່ປ່າ ນອນຢູ່ຖຽງນາ ໄປເຮັດປີ້ງຍ່າງກິນ ຫຼືວ່າເຮັດໄກ່ອົບຟາງ. ໂອ້ ສຸດຍອດເລີຍ. ນີ້ ຕົວນີ້ໃກ້ສຸກແລ້ວ. ໄກ່ສຸກແລ້ວ. ສຸກແລ້ວນີ້. ມີແຕ່ມັນ ຖ້າມັນແຫ້ງ ກອບ ໃຫ້ມັນກອບ. ນີ້ ແຫ້ງ ແຫ້ງ ແຫ້ງ. ໂອ້ ຂອງຈິງຕົວະ. ລອງເບິ່ງ. ໂອ້ ມັນຂົມ. ສຸດຍອດ. ຮະ? ມັນຂົມນີ້. ເອົາ ບໍ່ຂົມ ມັນອັນນັ້ນເນາະ ເອົາອັນນັ້ນທາ. ໂອ້ ສຸດຍອດທຸກຄົນ. ເປັນຈັ່ງໃດ? ຄັນຍ່າງເອົາແຊບແມ່ນບໍ່? ປົກກະຕິສາວຄູບໍ່ກິນແບບເວລາແກງແມ່ນຫຍັງເນາະ ວ່າສຸດແລ້ວເຮົາໄປບໍ່ກິນ ເວລາໄປນອນປ່າ ມັນມີກິ່ນ. ຕົວນີ້ບໍ່ມີ. ຕົວນີ້ມັນເຮົາຍ່າງເອົາບໍ່ເປັນຫຍັງ. ໂອເຄ ທຸກຄົນ ກິນເຂົ້າກັນ ກິນເຂົ້າຢູ່ຖຽງນາ ຖຽງນານ້ອຍຂອງເຮົາ ບໍ່ແມ່ນຂອງເຮົາ ຂອງເຂົາ. ໄປ ເອົາພີ່ ເອົາຢູ່ ເອົາຢູ່ ລອງຊື່ເດ້. ນີ້ມັນກິນເຂົ້າເສຍ. ນີ້ ມາກິນເຂົ້າຢູ່ ນີ້ນະ ກົດເກີບກ່ອນ ນອນກິນເນາະ. ຢູ່ໃສເຂົ້າ? ອັນນີ້ຫວາ? ນີ້ເຈີ ໃສ່ ໃສ່ ເອົາໝາກນາວໃສ່ ຈັບຖ້າ. ໂອ້ ໜາວເວີຍ ເລີ່ມໜາວແລ້ວພີ່ນ້ອງ. ຕອນແລງໆແບບນີ້ນີ້ໂຄດໜາວ ເພາະວ່າບ້ານເຮົາຄ່ອນຂ້າງຢູ່ໃກ້ປ່າ ຢູ່ເປັນພູເປັນເຂົາ ກໍເລີຍວ່າໜາວ ໜາວ. ອັນນີ້ຄືໝາກນາວ ແຈ່ວໝາກນາວທຸກຄົນ. ເອົາໝາກນາວໃສ່ແລ້ວກໍແຈ່ວໝາກນາວ. ນີ້ ເອົາໃສ່ ໃສ່ນີ້. ຮະ? ນີ້ນະ ຫັກເອົາລະ. ເອົາໃບຕອງມາເດີ. ໃບຕອງນະ. ຢູ່ເມືອງສິງຫາກິນຍາກເດີ. ບໍ່ມີແຫຼະດຽວນີ້ ໂຕໜຶ່ງ 50 ພັນ. ໂຕໜຶ່ງ 50 ພັນ. ນີ້ມື້ໜ້າຊິໃສ່ກັບດັກໄປຂາຍ. ໄປຂາຍ ໄປຂາຍໃຫ້ແມ່ເຖົ້າ. ຊື້ບໍ່ຊື້ ຊື້ບໍ່ຊື້. ບໍ່ຊື້ ບໍ່ໃຫ້ຊື້. ໂອເຄທຸກຄົນ ຕອນນີ້ກິນເຂົ້າກັນ. ນີ້ໃສ່ພີ້ ເນື້ອໜັງຂອງມັນກອບໆ ນຸ້ມໆ. ເຮີ້ຍ ສຸດຍອດເລີຍ ມາໃຫ້ໄດ້. ນີ້ຕາກ້ອງ ມາເບິ່ງພີ້ ຈຳຈະເປັນຈັ່ງໃດ? ນີ້ ໂອ້ ສຸດຍອດ. ໂອ້ ນ້ຳມັນ ຢ່າງທີ່ບອກໄປເມື່ອກີ້ເນາະ ຍາມໜ້າໜາວແບບນີ້ມັນຄ່ອນຂ້າງມີນ້ຳມັນເຍອະ. ລາວປົນໄທ ໄທປົນລາວ ພີ່ນ້ອງ ບໍ່ວ່າກັນ ບ້ານພີ່ເມືອງນ້ອງ. ທີ່ຈິງນີ້ ຄົນ ແມ່ນຫຍັງ ປະເທດລາວກັບປະເທດໄທນີ້ ເຮົາບໍ່ຄິດວ່າເຮົາເປັນຄົນລະປະເທດກັນເນາະ ເພາະພາສາການເວົ້າ ການສື່ສານແມ່ນຫຍັງ ຄືກັນໝົດເລີຍເນາະ. ແຕ່ວ່າບາງຄົນໂລກສວຍກໍຄົນລະເລື່ອງກັນ ແຕ່ວ່າເຮົານີ້ບໍ່ເປັນຫຍັງເນາະ ບ້ານພີ່ເມືອງນ້ອງ. ເອົາ ເນື້ອສົດໆ ຍົວະໆ ຈ້າ ກິນໂຊດູ. ບໍ່ມີເດ ບໍ່ມີກິນເດ. ມີນີ້ ມີແຕ່ຄົນບໍ່ມັກນີ້ມີກິນ ເອົາ ບໍ່ມີ. ເປັນຈັ່ງໃດບໍ່? ຍູມແດ່. ຕາກ້ອງ ກິນກັບເຂົ້າໜຽວ ບັນຍາກາດຍາມແລງສຸດຍອດ. ບໍ່ຕ້ອງໄປໂຫຍຫາແມ່ນຫຍັງ ບໍ່ຕ້ອງໄປໂຫຍຫາໂຮງແຮມຫ້າດາວ ມີຖຽງນານີ້ກໍລະດັບ 10 ດາວແລ້ວເນາະ. ຄວາມສຸກສ່ຳນີ້ແຫຼະທຸກຄົນ ສ້າງຂຶ້ນເອງໄດ້. ຂອງຈິງ ຂອງຈິງ. ກິນແຊບກວ່າຄືນນີ້ແຫຼະ. ແຊບ ນ້ອງບໍ່ໄດ້ຊິມເບິ່ງດີໆ ຕ້ອງບອກແລ້ວວ່າ ຕົວຮອກມັນຫຍັງມັນແຊບ ໜັງມັນນີ້ເປັນໜັງໝູຫັນເລີຍ. ຂຽວລົ້ນເດີ. ໂອເຄທຸກຄົນ ຕອນນີ້ກິນເຂົ້າອີ່ມແລ້ວ ກໍເຮົາປະແຕ່ຕາກ້ອງຜູ້ດຽວກິນຢູ່ທາງຫຼັງເນາະ. ນີ້ແຫຼະ ທ່າມກາງທົ່ງໄຮ່ທົ່ງນາ ຄືການທີ່ເຮົາໃຊ້ຊີວິດຢູ່ໃນເມືອງນີ້ ມັນມີຍາມເບື່ອເດ້ເນາະ ແຕ່ວ່າການທີ່ເຮົາໄດ້ມາໃຊ້ຊີວິດຢູ່ໃນປ່າແບບນີ້ ຢູ່ທົ່ງໄຮ່ທົ່ງນາແບບນີ້ ມັນບໍ່ມີເບື່ອນະ. ທຸກໆວັນມັນມີຄວາມຕື່ນເຕັ້ນ ໃຫ້ເຮົາໄດ້ຕື່ນເຕັ້ນຕະຫຼອດເນາະ. ເຮົາໄດ້ຮຽນຮູ້ສິ່ງໃໝ່ໆຈາກທຳມະຊາດອ້ອມຂ້າງຂອງເຮົາ. ນີ້ແຫຼະຄວາມສຸກທີ່ແທ້ຈິງຂອງເຮົາເນາະ. ຄວາມສຸກຂອງແຕ່ລະຄົນນະ ແຕ່ລະມຸມມອງ ມັນບໍ່ຄືກັນ ແຕ່ວ່າສຳລັບເຮົາເນາະ ການທີ່ໄດ້ໃຊ້ຊີວິດຢູ່ແບບບ້ານໆ ງ່າຍໆ ກັບຄົນທີ່ເຮົາຮັກ ກັບຄອບຄົວ ນີ້ແຫຼະຄວາມສຸກເຮົາ ແມ່ນບໍ່? ເຮົາປ່ອຍໄປແຕ່ບໍ່ຮູ້ວ່າເຂົາຊິພໍໃຈບໍ່. ເອົ້າ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຄັນຜູ້ໃດມັກກໍຢ່າລືມກົດໄລ ກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ ອາຄາຍາມີ. ຊ່ອງອາຄາຍາມີເນາະທຸກຄົນ. ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ. ສະບາຍດີ. ບາຍບາຍ. ບາຍບາຍ.